ຽນ. ສຳລັບກອງປະຊຸມໃນຄັ້ງນີ້ແມ່ນໄດ້ຈັດຂຶ້ນໃນລະຫວ່າງວັນທີ 8 ຫາວັນທີ 9 ກໍລະກົດ 2026 ນີ້ ໂດຍການເຂົ້າຮ່ວມຂອງທ່ານປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ດຣ. ຟາມ ກວງມິງ ຫົວໜ້າຂະແໜງສະບຽງອາຫານ ກະສິກຳ ແລະ ປ່າໄມ້ ກອງເລຂາອາຊຽນ, ໂດຍມີການເຂົ້າຮ່ວມແບບອອນລາຍ, ເຊິ່ງມີທັງຫົວໜ້າ, ຮອງຫົວໜ້າຫ້ອງການ, ກົມ, ບັນດາຜູ້ຕາງໜ້າຈາກປະເທດສະມາຊິກອາຊຽນ, ຄູ່ເຈລະຈາອາຊຽນ ແລະ ອົງການຈັດຕັ້ງສາກົນ. ສຳລັບກອງປະຊຸມໃນຄັ້ງນີ້ແມ່ນມີບົດບາດສຳຄັນຍິ່ງໃນພາກພື້ນຂອງພວກເຮົາ. ຂະແໜງການນີ້ໄດ້ກວມເອົາປະຊາກອນສ່ວນໃຫຍ່ ແລະ ເປັນແຫຼ່ງລາຍຮັບຕົ້ນຕໍຂອງປະຊາກອນຫຼາຍຮ້ອຍລ້ານຄົນ. ສຳລັບທາງ ສປປ ລາວ, ການກະສິກຳຍັງຄົງເປັນກະດູກສັນຫຼັງຂອງເສດຖະກິດ. ປະຊາກອນປະມານ 78 ສ່ວນຮ້ອຍ ແມ່ນຂຶ້ນກັບຂະແໜງການນີ້ ແລະ ສະເພາະຂະແໜງການພືດຢ່າງດຽວແມ່ນກວມເອົາ 25 ສ່ວນຮ້ອຍຂອງຜະລິດຕະພັນພາຍໃນປະເທດ ຫຼື GNP. ພືດພັນທັນຍາຫານບໍ່ພຽງແຕ່ເປັນສະບຽງອາຫານເທົ່ານັ້ນ, ແຕ່ຍັງເປັນວັດຖຸດິບປ້ອນເຂົ້າໃນອຸດສາຫະກຳປຸງແຕ່ງກະສິກຳ, ອາຫານ, ອຸດສາຫະກຳອາຫານສັດ ແລະ ເປັນສິນຄ້າທັງໃນ ແລະ ຕະຫຼາດພາຍໃນ ແລະ ຕ່າງປະເທດອີກດ້ວຍ. ໂດຍສະເພາະ ສປປ ລາວ ແມ່ນມີຄວາມພາກພູມໃຈໃນການກະສິກຳອິນຊີ ແລະ ຜະລິດຕະພັນທີ່ໄດ້ຮັບການຢັ້ງຢືນມາດຕະຖານການປະຕິບັດທາງດ້ານກະສິກຳທີ່ດີ ຫຼື GAP ເປັນຕົ້ນກໍຄື ເຂົ້າໜຽວ, ກາເຟ, ຊາ, ຜັກ ແລະ ສິນຄ້າອື່ນໆ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ແມ່ນເພື່ອເປັນການທົບທວນຄືນຜົນການຈັດຕັ້ງປະຕິບັດຂອງໜ່ວຍງານວິຊາການດ້ານພືດສະບຽງອາຫານອາຊຽນ ແລະ ຄະນະຊ່ຽວຊານການເຊື່ອມໂຍງມາດຕະຖານສຸຂະອະນາໄມພືດ, ໂດຍສະເພາະແມ່ນບັນດາກິດຈະກຳທີ່ຄ້າງໄວ້ໃນປີ 2025 ທີ່ຜ່ານມາ, ພ້ອມທັງວາງໜ້າວຽກສຳລັບປີ 2026 ອີກດ້ວຍ. ໃນໂລກປັດຈຸບັນທີ່ມີການປ່ຽນແປງຢ່າງວ່ອງໄວ, ຂະແໜງການພືດພວມຜະເຊີນກັບສິ່ງທີ່ທ້າທາຍໃນຫຼາຍໆດ້ານ, ບໍ່ວ່າຈະເປັນກະແສໂລກາພິວັດ, ຮຽກຮ້ອງໃຫ້ມີການຮ່ວມມືຢ່າງໃກ້ຊິດລະຫວ່າງປະເທດ, ໂດຍສະເພາະແມ່ນໃນບັນດາປະເທດສະມາຊິກອາຊຽນ. ການຮ່ວມມືແມ່ນກຸນແຈສຳຄັນໃນການບັນລຸຜົນປະໂຫຍດຮ່ວມກັນ. ເຊິ່ງວ່າກອງປະຊຸມໃນຄັ້ງນີ້ຈະຊ່ວຍເປີດຊ່ອງທາງໃໝ່ໆໃຫ້ແກ່ການຮ່ວມມື ແລະ ການສ້າງວິທີການແກ້ໄຂບັນຫາທີ່ມີລັກສະນະວັດຕະກຳ ແລະ ສາມາດນຳໄປປະຕິບັດຕົວຈິງໄດ້, ເຊິ່ງຈະສົ່ງຜົນດີຕໍ່ຂະແໜງການພືດໃນທົ່ວພາກພື້ນຂອງພວກເຮົາໃນອະນາຄົດອີກດ້ວຍ.